ວັນທີ 2 ເມສາ 2026 ພົນຕີ ສຸລິນະ ແກ້ວປະເສີດ ຮອງລັດຖະມົນຕີ ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໃຫ້ກຽດຕ້ອນຮັບບັນດາຄະນະຜູ້ແທນຈາກພາກສ່ວນຕ່າງໆ ທີ່ໄດ້ເຂົ້າຮ່ວມອວຍພອນເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນ ຄົບຮອບ 65 ປີ. ໃນນີ້ມີຄະນະພັກ, ຄະນະບັນຊາ, ຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນສູນກາງ, ນຳໂດຍ ພົນຈັດຕະວາ ຈິດຖະໜອມ ບຸນເລີດ ຮອງຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນສູນກາງ ພ້ອມຄະນະ, ຄະນະຫ້ອງວ່າການກະຊວງປ້ອງກັນປະເທດ ນຳໂດຍ ພົນຈັດຕະວາ ບຸດສະດີ ອິນທະລັງສີ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນປະເທດ ພ້ອມຄະນະ. ໃນວັນດຽວກັນ, ພົນຈັດຕະວາ ເຄນທະວີໄຊ ເພັດພະນາ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ ພ້ອມຄະນະ ກໍໄດ້ຕ້ອນຮັບການເຂົ້າອວຍພອນຂອງຄະນະພັກ, ຄະນະບັນຊາ, ກົມສູ້ຮົບ, ກົມໃຫຍ່ເສນາທິການກອງທັບ ກະຊວງປ້ອງກັນປະເທດ, ເຊິ່ງນຳໂດຍ ພັນເອກ ກົມພັນ ຈັນທະວົງ ຮອງຫົວໜ້າກົມສູ້ຮົບ, ກົມໃຫຍ່ເສນາທິການກອງທັບ ກະຊວງປ້ອງກັນປະເທດ.